ດ້ວຍໝາກຜົນທີ່ສຳຄັນຂອງການຂະຫຍາຍຕົວທາງດ້ານເສດຖະກິດ ແລະ ການພັດທະນາຂອງຂະແໜງການຕ່າງໆຂອງສັງຄົມໃນຊຸມປີຜ່ານມາ ໄດ້ປູພື້ນຖານໃຫ້ແກ່ການປັບປຸງການພັດທະນາຊັບພະຍາກອນມະນຸດຢ່າງຕໍ່ເນື່ອງໃນ ສປປ ລາວ ແລະ ໃນຂະນະດຽວກັນ, ການຊົມໃຊ້ສິນຄ້າ ແລະ ການບໍລິການກໍໄດ້ເພີ່ມຂຶ້ນຢ່າງຫຼວງຫຼາຍເຊັ່ນກັນ. ການປົກປ້ອງຜູ້ຊົມໃຊ້ແມ່ນເຄື່ອງມືທີ່ຈຳເປັນໃນການສ້າງປະຊາຄົມເສດຖະກິດອາຊຽນທີ່ເນັ້ນໃສ່ຜົນປະໂຫຍດຂອງປະຊາຊົນ. ໃນ ສປປ ລາວ, ຜູ້ຊົມໃຊ້ໄດ້ຮັບການປົກປ້ອງໂດຍກົດໝາຍ ແລະ ຜູ້ຊົມໃຊ້ມີສິດທີ່ແນ່ນອນ. ສິດຂອງຜູ້ຊົມໃຊ້ມີດັ່ງນີ້: ສິດໃນການເລືອກຊື້ສິນຄ້າ. ຜູ້ຊົມໃຊ້ສາມາດເລືອກຊື້ສິນຄ້າ ຫຼື ການບໍລິການໃດໜຶ່ງຕາມຄວາມຕ້ອງການ. ສິດໃນການຮັບຮູ້ຂໍ້ມູນ. ຜູ້ຊົມໃຊ້ມີສິດໃນການຮັບຮູ້ຂໍ້ມູນຂ່າວສານທີ່ຈຳເປັນກ່ຽວກັບສິນຄ້າ ຫຼື ການບໍລິການ. ສິດໄດ້ຮັບຄວາມປອດໄພ. ສິນຄ້າ ແລະ ການບໍລິການຕ້ອງມີຄຸນນະພາບ ແລະ ບໍ່ສົ່ງຜົນກະທົບຕໍ່ກັບສຸຂະພາບ ແລະ ຊັບສິນຂອງຜູ້ຊົມໃຊ້. ສິດຮ້ອງຂໍ ຫຼື ຮ້ອງຟ້ອງເອົາການຊົດເຊີຍ ຫຼື ການທົດແທນຄ່າເສຍຫາຍ. ຜູ້ຊົມໃຊ້ສາມາດຮ້ອງຂໍ ຫຼື ຮ້ອງຟ້ອງເອົາການທົດແທນຄ່າເສຍຫາຍທີ່ເນື່ອງມາຈາກການນຳໃຊ້ສິນຄ້າ ຫຼື ການບໍລິການທີ່ບໍ່ມີຄຸນນະພາບ. ສິດໃນການສະເໜີ ຫຼື ແຈ້ງ. ຜູ້ຊົມໃຊ້ມີສິດໃນການລາຍງານໃຫ້ແກ່ອົງການທີ່ກ່ຽວຂ້ອງ ຖ້າພວກເຂົາໄດ້ຮັບຄວາມເສຍຫາຍຈາກການຊົມໃຊ້ສິນຄ້າ ຫຼື ການບໍລິການ. ລັດຖະບານແຫ່ງ ສປປ ລາວ ໄດ້ເອົາໃຈໃສ່ສົ່ງເສີມການປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ຊົມໃຊ້. ດັ່ງນັ້ນ, ໃນປີ 2010 ສະພາແຫ່ງຊາດໄດ້ຮັບຮອງເອົາກົດໝາຍປົກປ້ອງຜູ້ຊົມໃຊ້, ຊຶ່ງກົດໝາຍດັ່ງກ່າວໄດ້ກຳນົດການປົກປ້ອງຜູ້ຊົມໃຊ້ມີສອງປະເພດ ຄື ການປົກປ້ອງຜູ້ຊົມໃຊ້ສິນຄ້າ ແລະ ການປົກປ້ອງຜູ້ຊົມໃຊ້ໃນການບໍລິການ. ກົດໝາຍໄດ້ກຳນົດເງື່ອນໄຂມາດຕະຖານການຜະລິດ, ການນຳເຂົ້າ ແລະ ການຈຳໜ່າຍສິນຄ້າ ແລະ ການບໍລິການ. ນອກນັ້ນຍັງໄດ້ກຳນົດການໂຄສະນາ, ການຕິດສະຫຼາກສິນຄ້າ ແລະ ສັນຍາ. ກົດໝາຍປົກປ້ອງຜູ້ຊົມໃຊ້ໄດ້ກຳນົດໄວ້ວ່າ ອົງການຈັດຕັ້ງປະຕິບັດກົດໝາຍປົກປ້ອງຜູ້ຊົມໃຊ້ ແຕ່ສູນກາງລົງຮອດທ້ອງຖິ່ນ ປະກອບດ້ວຍຂະແໜງການຕົ້ນຕໍດັ່ງນີ້: ຂະແໜງອຸດສາຫະກຳການຄ້າ, ສາທາລະນະສຸກ, ກະສິກຳປ່າໄມ້, ວິທະຍາສາດເຕັກໂນໂລຊີ ແລະ ຂະແໜງການອື່ນໆ. ນອກນັ້ນ, ກົດໝາຍຍັງໄດ້ກຳນົດໃຫ້ກະຊວງອຸດສາຫະກຳການຄ້າເປັນໃຈກາງໃນການປະສານສົມທົບກັບກະຊວງ ແລະ ຂະແໜງການທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດກົດໝາຍດັ່ງກ່າວ. ໃນວັນທີ 7 ມິຖຸນາ 2016 ກະຊວງອຸດສາຫະກຳ ແລະ ການຄ້າ ໄດ້ເປີດການນຳໃຊ້ສາຍດ່ວນ ເພື່ອເປັນການປົກປ້ອງສິດຂອງຜູ້ຊົມໃຊ້. ກະລຸນາໂທຫາເບີ 1510 ເມື່ອທ່ານໄດ້ຮັບຜົນກະທົບຈາກສິນຄ້າຄຸນນະພາບຕ່ຳ ແລະ ການບໍລິການທີ່ບໍ່ເພິ່ງພໍໃຈ. ທ່ານຈະບໍ່ເສຍຄ່າບໍລິການໃດໆ. ທຸກຢ່າງເພື່ອປົກປ້ອງຜູ້ຊົມໃຊ້, ຮັບປະກັນການຈຳໜ່າຍ ແລະ ບໍລິການທີ່ມີຄຸນນະພາບ.